ບາຍດີພີ່ນ້ອງ ຄລິບນີ້ຈະມາເວົ້າຄ່ອຍໆໃຫ້ກັນຟັງເດີພີ່ນ້ອງ ຜູ້ທີ່ເປັນມະເຮັງ ຜູ້ທີ່ເປັນມະເຮັງພີ່ນ້ອງ ມະເຮັງຫຍັງກໍແລ້ວແຕ່ເດີພີ່ນ້ອງເດີ ໃຫ້ມາຟັງຄລິບນີ້ແລ້ວໄປລັກເຮັດເອົາເດີພີ່ນ້ອງເດີ ເພາະວ່າອັນນີ້ເວົ້າແຮງບໍ່ໄດ້ເດີພີ່ນ້ອງ ອັນນີ້ມີຂໍ້ມູນຈາກຜູ້ທີ່ວ່າປິ່ນປົວດີມາແລ້ວເນາະພີ່ນ້ອງເນາະ ເພາະວ່າກຽມຜ່າຕັດ ຜ່າຕັດແລ້ວໄປຄີໂມ ໄປຄີໂມມາແລ້ວໝໍວ່າປົວບໍ່ໄດ້ວ່າຊັ້ນ ເຖິງຂັ້ນໄລຍະສຸດທ້າຍວ່າຊັ້ນ ແຕ່ກໍບໍ່ໃຫ້ເຊື່ອເດີພີ່ນ້ອງເດີ ຜູ້ທີ່ເປັນນັ້ນຕ້ອງໄດ້ລອງເອງເນາະ ມະເຮັງຫຍັງກໍຢ່າ ໃຫ້ເອົາຊາເດີພີ່ນ້ອງ ເວົ້າຄ່ອຍໆພີ່ນ້ອງ ໃຫ້ເອົາຊາ ຊາກັນຊາເດີພີ່ນ້ອງເດີ ຊາກັນຊານະ ທີ່ເຂົາເຈົ້າປູກເປັນຫົວ ເອົາແນວເປັນຫົວແຮງດີພີ່ນ້ອງ ເວົ້າແຮງບໍ່ໄດ້ອັນນີ້ ເອົາກຳມືໜຶ່ງ ກຳນ້ອຍໆດອກພີ່ນ້ອງ ມາຕົ້ມ ຕົ້ມແລ້ວເອົານ້ຳໃສ່ພໍຖ້ວມ ຕົ້ມກິນປະຈຳເລີຍເດີພີ່ນ້ອງເດີ ມື້ເຊົ້າ ມື້ສວຍ ມື້ແລງເນາະ ກິນຈັກເດືອນສອງເດືອນນີ້ດີເນາະ ເພາະວ່າຜູ້ກ່ຽວໄດ້ບອກມາວ່າ ຕອນນີ້ຫາຍຂາດແລ້ວວ່າຊັ້ນ ໄປກວດຄືນແລ້ວນະ ອັນໝໍວ່າໄລຍະສຸດທ້າຍແລ້ວນະ ໃຫ້ທຳໃຈວ່າຊັ້ນ ແລ້ວບັດນີ້ເພິ່ນກໍຕັດສິນໃຈມາຊອກອັນນີ້ແຫຼະ ມາກິນນະພີ່ນ້ອງ ກິນນ້ຳຕົ້ມອັນນີ້ແຫຼະເນາະ ເວົ້າຄ່ອຍໆພີ່ນ້ອງ ຄລິບນີ້ນະ ບໍ່ເວົ້າແຮງ ມັນຜິດກົດໝາຍ ແຕ່ເປັນແນວດີແນ່ເນາະ ເຮົາຈຶ່ງມາບອກມາກ່າວກັນພີ່ນ້ອງ ຊອກມາເຮັດກິນເດີພີ່ນ້ອງເດີ ບໍ່ມີຕົວຢ່າງໃຫ້ເບິ່ງເນາະ ບໍ່ມີຕົວຢ່າງໃຫ້ເບິ່ງ ໃຫ້ມາເຮັດ ໃຫ້ຊອກມາຫາມາເຮັດເອົາພີ່ນ້ອງ ກັນຊາເດີພີ່ນ້ອງເດີ ເອົາສົດ ເອົາຕົວສົດເນາະ ເອົາຕົວສົດມາຕົ້ມ ບໍ່ແມ່ນເອົາຕົວແຫ້ງເດີພີ່ນ້ອງ ຕົວແຫ້ງບໍ່ເອົາ ເອົາຕົວສົດທີ່ວ່າເຂົາເຈົ້າປູກໄວ້ຕາມກາງບ້ານຫັ້ນນະເນາະ ປູກເທື່ອລະຕົ້ນສອງຕົ້ນນີ້ເຂົາເຈົ້າປູກໄດ້ດອກພີ່ນ້ອງ ໃຫ້ໄປຫັກມາ ງ່າໜຶ່ງກໍໄດ້ ງ່ານ້ອຍໜຶ່ງພີ່ນ້ອງ ແລ້ວມາຫຳໆ ແລ້ວມັນກໍໄດ້ກຳໜຶ່ງພໍດີເນາະ ແລ້ວກໍເອົາມາຕົ້ມກິນເບິ່ງເນາະ ຢາກຊ່ອງຫາຍຂາຍດີ ບາງທີບຸນເຮົາມີເນາະ ທາດເຮົາຖືກ ມັນກໍດີໄດ໋ພີ່ນ້ອງ ດີແລ້ວດີຫາຍຂາດເລີຍໄດ໋ ແມ່ຕູ້ນັ້ນລາວເຮັດວຽກສະບາຍດຽວນີ້ນະ ໄປຮັບຈ້າງກ່ຽວເຂົ້າອີກວ່າຊັ້ນ ເພິ່ນເວົ້າມາເນາະ ແຕ່ວ່າເຮົາກໍບໍ່ເຫັນເພິ່ນເຮັດ ແຕ່ເຫັນເພິ່ນກິນຢູ່ປະຈຳດຽວນີ້ນະ ເພິ່ນກິນຢູ່ປະຈຳເນາະ ນ້ຳອັນນັ້ນຫັ້ນນະ ລອງເຮັດເບິ່ງເດີພີ່ນ້ອງເດີ ຜູ້ທີ່ວ່າເປັນເນາະ ແນວໃດກໍຕ້ອງໄດ້ລອງເບິ່ງ ເພິ່ນວ່າດີແນ່ເນາະ ເພິ່ນວ່າດີແລ້ວເຮົາກໍລອງຊອກມາລອງເບິ່ງ ເພື່ອວ່າເປັນບຸນເປັນກຸສົນເຮົາໄດ້ສ້າງໄດ້ສົມມາແນ່ພີ່ນ້ອງເນາະ ທາດເຮົາຖືກແລ້ວກໍດີ ເອົາ ຂໍໃຫ້ຊ່ວງຫາຍຂາຍດີເດີພີ່ນ້ອງເດີ ຄລິບນີ້ເວົ້າແຮງບໍ່ໄດ້ ເວົ້າຄ່ອຍເອົາພີ່ນ້ອງ ເອົາໄປເຮັດໄປລອງເດີພີ່ນ້ອງເດີ.